າຍດີແມ່ ສະບາຍດີ. ຄ່າດອງ ຄ່າດອງ 50 ລ້ານກີບ ຄຳ 1 ບາດ. ພຸ້ນ ພຸ້ນ ເບິ່ງເຈົ້າບ່າວ. ຄັ້ງນີ້ເປັນຄັ້ງສຸດທ້າຍເລີຍ. ຄັ້ງນີ້ຄັ້ງສຸດທ້າຍເລີຍເນາະ. ໂດຍ ຄັ້ງດຽວ ຜູ້ດຽວນີ້ເນາະ ບໍ່ມີສອງເນາະ. ບໍ່ ບໍ່ ບໍ່. ຢ່າງຫຼໍ່ ໃຈເນາະ ດີໃຈນຳອ້າຍ ພີ່ສະໃພ້ໃໝ່ເນາະ. ຂໍໃຫ້ຄ້ຳໃຫ້ຄູນ. ພາເບິ່ງເຄື່ອງສຽງພີ່ນ້ອງ. ໂອ້ ລຸ້ນຂອງແທ້ບໍ່ເນາະ. ໂອ້ ມິກຂອງເພິ່ນບໍ່ທຳມະດາ ມີແຕ່ຂອງແທ້ເບິດ. ສະບາຍດີ ສະບາຍດີ. ຊື່ນຸ່ນ. ນຸ່ນ ນ້ອງນຸ່ນ. ໂອ້ ເປັນຫຍັງກັບເຈົ້າສາວເຈົ້າບ່າວ? ເປັນນ້ອງ. ນ້ອງຕີຄົນສວຍ ສາວໂສດເດ້ນີ້ ສາວໂສດເຊໂປນ. ຂໍສຽງຕົບມືໃຫ້ທັງເຈົ້າບ່າວເຈົ້າສາວ ເປີດລຳໂພງເຂົ້າປະຕູມາເລີຍເດີ. ໜຶ່ງ ສອງ ສາມ ສອງ ສາມ. ຄອບຄົວທັງອີລຸງນ້ອຍ ຫຼືວ່າທັງ ສະບາຍດີ ພໍ່ເຖົ້າໃຫຍ່ມາແລ້ວເດ້ນີ້. ອ້າຍຊື່ບ່າວລັດ ນ້ອງຊື່ຫຍັງ? ແມ່ເຖົ້າ ໝວຍ ສະໝຸດ. ສະບາຍດີ ສະຫວັດດີໃນຍາມມື້ເຊົ້າໆ ຕອນນີ້ເວລາ 7 ໂມງເນາະທຸກຄົນເນາະ. ວິດີໂອນີ້ຖືວ່າເປັນວິດີໂອສະເພາະງານແຕ່ງເດີພີ່ນ້ອງເດີ. ໃຜທີ່ບໍ່ມັກງານແຕ່ງຖືວ່າເລື່ອນໜີເລີຍ. ຕອນນີ້ບ່າວລັດມາງານແຕ່ງຂອງບ່າວຮຽງ ເຜົ່າມັງກອງເນາະ ຢູ່ທີ່ໝູ່ບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດເນາະ. ແລະ ບໍລິເວນທີ່ບ່າວລັດຢູ່ນີ້ກໍຄືບໍລິເວນຂົວອູ່ ຫຼືວ່າສະພານແຂວນ. ນີ້ເປັນສະພານແຂວນເກົ່າໆ ແຕ່ສະໄໝພຸ້ນແຫຼະ ຫຼາຍສິບປີພຸ້ນແຫຼະ ອາຍຸການເນາະ. ປົດປະຈຳການແລ້ວຕອນນີ້ ລົດໃຫຍ່ ລົດຫຍັງ ລົດກະບະ ເຂົາກໍບໍ່ຢາກໃຫ້ແລ່ນຜ່ານຕອນນີ້ແຫຼະ ມີແຕ່ຄົນຍ່າງນີ້ແຫຼະ ລົດຈັກ ລົດມໍໄຊ ເພາະມີຂົວ ຫຼື ສະພານໄມ້ເສັ້ນນັ້ນແລ້ວ ທີ່ສ້າງສຳເລັດເລີຍ ໄປໃຊ້ຕົວນັ້ນແລ້ວ. ຕອນນີ້ເຮົາກຳລັງມາດັກລໍການແຫ່ເຂີຍຕອນນີ້ນະ ລໍຖ້າເຈົ້າບ່າວຈະແຫ່ເຂີຍຈຸດນີ້ພຸ້ນລະ ຈະເອົາໄຮໄລຈຸດນີ້ແຫຼະ ແຫ່ເຂີຍເຂົ້າໄປງານຢູ່ພຸ້ນ. ກຳລັງກະກຽມນີ້ ຍາດໆກຳລັງມາແລ້ວ. ແລ້ວນີ້ກໍບັນດາຢູທູບເບີ ຢູທູບເບີສາຍປ່າສາຍແດນເດ້ນີ້. ໂອ້ ສະບາຍດີນີ້ ຄົນຫຼໍ່ເດ້. ໂອ້ ໂອ້ຍ ຂ້ອຍກໍຫາກະຮູ້ວ່າຄົນຫຼໍ່ເນາະ. ນີ້ກໍບ່າວດອນນີ້. ສະບາຍດີ ສະບາຍດີ. ສາຍແຂ້ວໝູປ່າມາເລີຍນີ້. ເວົ້າ ສາຍຜູ້ສາວນ້ອຍມີໃດ ເຈົ້າເປັນແຂ້ວໝູປ່າ ບໍ່ແມ່ນແນວໃດ. ແລ້ວນີ້ກໍ ສະບາຍດີ ນີ້ບ່າວ ພັນໄມ. ໂອ້ ນາຍພັນໄມ ເພິ່ນກັດລຸ້ນແຂ້ວເສືອໂຄ່ງມາເດ້ລຸ້ນນີ້. ມື້ນີ້ຖືວ່າ ໂອ້ ເຈົ້າບ່າວກຳລັງມາແລ້ວ ກຳລັງມາແລ້ວພຸ້ນ. ໂອ້ ຢ່າງຫຼໍ່ເລີຍ. ດຽວຕິດຕາມຮັບຊົມບັນຍາກາດພ້ອມກັນເລີຍທຸກຄົນເດ້ ວ່າວິຖີຊີວິດເນາະ ບ່າວເຜົ່າມັງກອງກັບສາວຜູ້ໄທຈະມາແຕ່ງງານກັນເປັນຈັ່ງໃດ ຈະອອກມາແບບໃດເນາະ ພາບທຸກຄົນ ການແຕ່ງກາຍ ວິຖີຊີວິດ ແລະ ວັດທະນະທຳຂອງຄົນແຖວນີ້ ຈັດງານແຕ່ງເຮັດແບບໃດແບບໃດເນາະ ຮັບຊົມນຳກັນທຸກຄົນ. ຕອນນີ້ເຮົາມາລັດເຈົ້າບ່າວກ່ອນແລ້ວ. ແສງແດດກຳລັງອຸ່ນໆ ຕອນນີ້ນະ. ນີ້ໃຫ້ເບິ່ງພາບບັນຍາກາດ ສາຍພູນາງມານ ສຸດຍອດເລີຍ ສວຍໆ. ສາຍນ້ຳເຊໂປນກຳລັງເລີ່ມໃສ ແຕ່ວ່າເຢັນແຮງຂະໜາດເລີຍຊ່ວງນີ້. ອຸນຫະພູມມື້ເຊົ້ານີ້ກໍ ໂອ້ ຕ່ຳຫຼາຍ. ຕອນນີ້ສະພານໄມ້ ຕອນນີ້ສະພານໄມ້ ຂົວໄມ້ ໄຫຼມາແຕ່ດິນແດນຫວຽດນາມ ໄຫຼຜ່ານເມືອງເຊໂປນ ອອກໃສ່ເມືອງພີນ ລົງໃສ່ແມ່ນ້ຳຂອງ ແມ່ນ້ຳໂຂງ. ມາຮອດນີ້ແລ້ວເຂົາເອີ້ນເຊໂປນບໍ່? ໂດຍ ແມ່ນແຫຼະ. ໂອ້ ສະບາຍດີເດີ. ສະບາຍດີ. ອັນນີ້ປະເພນີເນາະ ເຂົາເອີ້ນຜ້າຫຍັງນີ້ອ້າຍ? ຮະ ເຂົາເອີ້ນນີ້ ໂດຍ ເຂົາເອີ້ນນີ້ ເອົາພາສາເຈົ້າກ່ອນ. ພາສາຂ້ອຍ ອັນນີ້ ໝໍຊື່. ໝໍຊື່. ຂ້ອຍເປັນໝໍຊື່. ອໍ ໝໍຊື່ເນາະ. ຕົວນີ້ກໍຜ້າ ເຂົາເອີ້ນວ່າຜ້າຂອງໝໍຊື່. ແລະຊິໄປໃຫ້ເຂີຍກັບອັນນັ້ນບໍ່ນີ້? ເຂີຍກັບໃຜບໍ່? ເຈົ້າສາວເຈົ້າບ່າວບໍ່ກິນນີ້ ຫຼືວ່າຈັ່ງໃດ? ກິນນີ້ ຫຼືວ່າເອົາໄປຈ້ຳບໍ່ນີ້? ເອີ ໄປຈ້ຳ. ເອົາໄປຈ້ຳ. ໂອ້ ຈ້ຳ ຄືໝາຍຄວາມວ່າ ຂໍອະນຸຍາດຈ້ຳຜີບໍ່? ເອີ ຈ້ຳຜີ. ໂອ້ ຈະມີໄຂ່ເນາະ. ໄຂ່ ນ້ຳຕານ. ໂອ້ ໄຂ່ ນ້ຳຕານ ນ້ຳ ເຂົ້າໜຽວສຸກ ແລ້ວກໍນ້ຳ ນ້ຳສະອາດເນາະ. ໃສ່ຖ້ວຍ ອໍ ແລ້ວກໍໃສ່ຜ້າແບບນີ້ ແລ້ວໄປຈ້ຳ ຄືຈ້ຳຜີເນາະ. ເຈົ້າ. ໂອ້ຍ ອັນນີ້ຄືຮີດຄອງປະເພນີຂອງເຮົາ. ເອີ ແມ່ນໆ. ກ່ອນຈະເລີ່ມພິທີການແຫ່ເຂີຍເນາະ. ເຈົ້າ ເຈົ້າ ເຈົ້າ. ໂດຍ ໂຕນີ້ຖືວ່າແຫ່ນຳເລີຍເນາະ ແຫ່ນຳເຂີຍເລີຍແມ່ນບໍ່ ຜ້ານີ້? ເອີ ໂອ້ ໂດຍ ເອົ້າ ຂອບໃຈ ຂອບໃຈ ເຈົ້າໜ້ອຍເຫັນນຳກັນເນາະ. ສະບາຍດີ ນ້ອງຊາຍບຸນມີບໍ່ນີ້? ແມ່ນບໍ່ ບຸນມີບໍ່ ຊື່ ຫຼືວ່າດາວບໍ່ຜູ້ນີ້? ໂອ້ ດາວລູກພໍ່ເນາະ. ໂອ້ ນີ້ ສະບາຍດີນ້ອງດາຄົນສວຍ. ສະບາຍດີ. ມີ ເພິ່ນມາງານແຕ່ງພີ່ຊາຍເພິ່ນ ຕື່ນເຕັ້ນ ຕື່ນເຕັ້ນແລ້ວກໍດີໃຈແທນອ້າຍ ຕື່ນເຕັ້ນແລ້ວກໍດີໃຈແທນອ້າຍເນາະ. ຊິໄດ້ມີອັນ ຊິໄດ້ເມຍແລ້ວ ເອີ ຊິໄດ້ເມຍແລ້ວ ວ້າ ໂສດມາ 30 ປີ ພຸ້ນ ເບິ່ງເຈົ້າບ່າວ ໂອ້ ປ້າ ຫຼໍ່ ຢ່າງຫຼໍ່ເລີຍ. ໂອ້ຍ ເຮົາແຫຼະບໍ່ແມ່ນແລ້ວເຈົ້າບ່າວນີ້ ເຈົ້າບ່າວທາງໜ້າເຮົາແລ້ວເຈົ້າບ່າວນີ້. ໂອ້ຍ ຢາກເປັນເພື່ອນເຈົ້າບ່າວ ອັນເຈົ້າບ່າວເດ້. ຕອນນີ້ເປັນກວ່າເພື່ອນແລ້ວດຽວນີ້ນະ. ໂດຍ ສະບາຍດີ ສະບາຍດີ ສະບາຍດີ. ມາຄົນດຽວອ້າຍ? ມາກັບອັນ ອ້າຍສະເດັດເດ້. ໂອ້ ພີ່ສະເດັດ. ໂດຍ ດຽວເພິ່ນໄປຖ່າຍເພິ່ນລະເດ້. ໂດຍ ດຽວບັດອ້າຍອັນເຮົາປະໄວ້ຢູ່ທາງໜ້າ ມັນຈະມີເຮົາເຫັນບໍ່ ຢູທູບເບີນັ້ນ ອ້າຍຈົກມາໂລດ. ໂດຍ ໂດຍ ໜຶ່ງນະ. ອໍ ຫຼໍ່ໄປຫຼໍ່ແລ້ວບັດນີ້ເນາະ. ໂອ້ ຂໍຫຼໍ່ແດ່ມື້ໜຶ່ງ ເຂົ້າປ່າຕະຫຼອດເນາະ ມັນກໍໜ້າດຳໜ້າແຫຼກ ຂໍຫຼໍ່ກ່ອນມື້ວັນໜຶ່ງ. ອອກຈາກປ່າແລ້ວໜ້າຫຼໍ່ແລ້ວບັດນີ້. ໂດຍ ດຽວແມ່ບໍ່ນີ້? ສະບາຍດີເດີ. ອັນນີ້ນ້າສາວ ເປັນນ້ອງສາວ ແມ່ຄົນນັ້ນນະ. ອໍ ໂດຍ ໂດຍ ບັດນີ້ເປັນໃດ ຕື່ນເຕັ້ນດີບໍ່? ຕື່ນເຕັ້ນອີ່ຫຼີອ້າຍເອີຍ ຫາກະໄດ້ຄົບໄດ້ຄົວນຳໝູ່. ຈັກຄັ້ງແລ້ວໃນຊີວິດ? ຄັ້ງດຽວ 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 ແລ້ວກະຄັ້ງນີ້ເປັນຄັ້ງສຸດທ້າຍເລີຍ. ຄັ້ງນີ້ຄັ້ງສຸດທ້າຍເລີຍເນາະ. ໂດຍ ຄັ້ງດຽວ ຜູ້ດຽວນີ້ເນາະ ບໍ່ມີສອງເນາະ. ບໍ່ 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 ບໍ່. ໂອ້ ພີ່ນ້ອງເອີຍ ສຸດຍອດ ສຸດຍອດ. ໂດຍ ເຮົາຈະໄປຕັ້ງຢູ່ໃສນີ້? ຕັ້ງຢູ່ພຸ້ນເນາະ ພຸ້ນ ແຕ່ຈຸດພຸ້ນແຫຼະ. ໂອ້ ເອົາແຕ່ວ່າສະທຶມເລີຍ. ໂອ້ ເຮົາຊິໄປຕັ້ງຈຸດແຫ່ເຂີຍຢູ່ຫວ່າງຫັ້ນ ຈຸດໄຮໄລ. ໂອ້ ເຈົ້າ ສະບາຍດີເດີ. ດົມ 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 ຕູ້ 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 ຕູ້. ແບບນີ້ແຫຼະ. ຄືຢູ່ບໍ່ໃສ່ແບບນີ້ ຄືໂຄດຫຼໍ່ເລີຍ. ສະບາຍດີເດີ. ສະບາຍດີ ສະບາຍດີ. ບໍ່ແມ່ນ ບໍ່ແມ່ນບໍ່? ສາວນາຢູ່ປ່າ. ໂອ້ ໄປໃສ ເພິ່ນມາບໍ່? ຊ່ວຍເພິ່ນມາບໍ່? ມາ. ເອີ ນີ້ພີ່ນ້ອງ ສະບາຍດີ. ໂດຍ ສະບາຍດີເທື່ອໜຶ່ງ ຂໍຫຼໍ່ເດີມື້ນີ້. ສະບາຍດີແມ່ ສະບາຍດີ. ສະບາຍດີແມ່. ແມ່ຢ່ານວດ ແມ່ຢ່າໂຕເດ້. ຊິລົ້ມແລ້ວແມ່ ໄປໃສກໍແມ່ນ ແມ່ນ ກໍຢ່າງກີເຕ ແນະດຳກັນແນະເງີບ. ເອົາ ສະບາຍດີອ້າຍ ສະບາຍດີ ສະບາຍດີແມ່ ສະບາຍດີພໍ່. ໂອ້ຍ ຫຼໍ່ທັງສອງເລີຍບັດນີ້. ບັນຍາກາດການກະກຽມແຫ່ເຂີຍ. ເອົາເງິນນີ້ໃສ່ເລີຍດານ ເງິນຄຳໃສ່ເລີຍ. ແຕ່ງສະໄຕລ໌ຝຣັ່ງເສດ. ມີແຕ່ຂັນໝາກ ນັ້ນແຫຼະ ຂັນໜຶ່ງມີສາມຂັນເລີຍ. ຄ່າດອງ ຄ່າດອງ 50 ລ້ານກີບ ຄຳ 1 ບາດ. ຕອນນີ້ກຳລັງກະກຽມ ກຳລັງກຽມ ກຳລັງກຽມຕັ້ງແຄມ. ກຳລັງກຽມກັບບ່າວລັດ ຄົນເດີນທາງ ຄົນຫຼໍ່ ຫຼໍ່ກວ່າ ຫຼໍ່ກວ່າແລ້ວ. ຢູທູບເບີຫຼາຍຄັບມື້ນີ້. ບັນຍາກາດຖືວ່າກຳລັງມີສີສັນຂຶ້ນມາ ຕອນນີ້ກຳລັງຕັ້ງທີມເນາະ ກຽມບຸກເບີກແລ້ວບັດນີ້ນະ. ເອົາ ທຸກຄົນ ນີ້ຄືສີສັນບັນຍາກາດເນາະ ອາກາດກຳລັງດີແລ້ວຕອນນີ້ ກຳລັງອົບອຸ່ນຂຶ້ນມາເນາະ ເວລາ 8 ໂມງ ຕອນນີ້ 8 ໂມງເຊົ້າ. ໂອ້ ນີ້ ພໍດີໄດ້ທີມໜຶ່ງແລ້ວເດ້ນີ້ນະ. ຍິ້ມແດ່ ຍິ້ມເດີ. ມັນຫຼໍ່ໆຄືຂ້ອຍນະ ຍິ້ມແດ່. ຂ້ອຍເນາະ ຄືຊິນຶກໃສ່ຄວາມຫຼໍ່ ຂາຍກໍບໍ່ເບິດຄວາມຫຼໍ່. ມາປັ່ນໃຫ້ຂ້ອຍເດີ. ຍິ້ມແດ່ ຢ່າງຫຼໍ່. ອ້າຍເຂີຍ ໂອເຄຢູ່ ຢ່າລືມຕິດ ຢ່າລືມຕິດຄຳພິມເດີ ແສນໜຶ່ງເດີ ວ່າອ້າຍເຂີຍຫຼໍ່ສຸດ. ຶ້ນ ຢືນຢັນວ່າສອງໝາຍປອງເປັນຄູ່ ຊີວິດທັງສອງ ຫວັງຮ່ວມເປັນທອງແຜ່ນດຽວຄົງຢູ່ ຊົ່ວຊີວິດອົດສູ້ ຈະຢູ່ດ້ວຍກັນຈົນວັນແກ່ເຖົ້າ ຍິນດີທີ່ມີງານວິວາ ເພື່ອນມິດລຸງຕາຕ່າງກໍມາທັງນັ້ນ ມາຮ່ວມໃຈກັນສ້າງສັນ ໃຫ້ທ່ານສຸກສົມ ຂໍໃຫ້ທ່ານທັງສອງຈົ່ງຄອງຮັກໄວ້ຍືນຍາວໝັ້ນ ຂໍໃຫ້ທ່ານທັງສອງຢ່າແປຜັນ ຈົນວັນແກ່ເຖົ້າຫຼັງໄປ ເງິນທອງກຽດສັກສີຫຼືໄກ ເມື່ອນຶກສິ່ງໃດສົມປາດຖະໜາ ພັງພາດ ພາດຜິດມາ ອະໄພໃຫ້ກັນ. ທາງນີ້ຊິເປັນທາງແຂກຜູ້ໃຫຍ່ ຫຼືວ່າເຈົ້າໂຄດລຸງຕາ ໃນພາສາລາວເອີ້ນ ພາສາທ້ອງຖິ່ນເອີ້ນວ່າເຈົ້າໂຄດລຸງຕາ ຂອງຝ່າຍຊາຍ ແລະ ຝ່າຍຍິງ. ຫົວໜ້າດ້ວຍ ຜົມເອົາຫົວໜ້າ ຫົວໜ້າ ຢືນເວົ້າໂລດກໍໄດ້ນະ ຊາຍແລະຍິງ ເພື່ອເຮັດໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມ ໂດຍທີ່ໃຊ້ຄວາມມັກຮັກລະຫວ່າງຊາຍແລະຍິງ. ດັ່ງນັ້ນ ໃນມື້ວັນທີ 25 ເດືອນ 12 2025 ກົງກັບເດືອນ 6 2025 ສະຫວັດດີພີ່ ສະບາຍດີອ້າຍ ພ.ສ. ຕອນນີ້ໝໍພອນກຳລັງສູດຂວັນໃຫ້ ສູດເອີ້ນຂວັນໃຫ້ເຈົ້າສາວເຈົ້າບ່າວ ສູດເອີ້ນຂວັນ ຫຼືວ່າບາສີສູ່ຂວັນນັ້ນລະ. ດາ ຍິ້ມເດີສອງຄົນເດີ. ອັນນີ້ແຂກຍາດຕິພີ່ນ້ອງຂອງເຈົ້າບ່າວ ແລະ ສ່ວນຍາດຕິພີ່ນ້ອງຂອງເຈົ້າສາວຈະໄປຢູ່ຝັ່ງນັ້ນ. ສ່ວນມາທາງຝັ່ງນີ້ຈະເປັນຍາດຕິພີ່ນ້ອງຂອງເຈົ້າບ່າວນີ້ ແລະ ກໍທາງນີ້ເປັນຍາດຕິພີ່ນ້ອງ ຫຼືວ່າເຈົ້າໂຄດລຸງຕາຂອງເຈົ້າສາວຢູ່ຝັ່ງນີ້. ອັນນີ້ນາຍບ້ານໃຫຍ່ເພິ່ນນີ້ ສະບາຍດີເດີນາຍບ້ານໃຫຍ່ ສະບາຍດີ. ສາມຜຸງມະຫາມາຈົມລະງາມຂາກວ້າງ ບໍ່ຫ່າງເປັນສອງ ຂໍເປັນດອກຮັກຍິ່ງ ລູກແກ້ວກິ່ງ ຍັງປັດສຸງາ ເປັນວົງສາຄະນະ ໃຫ້ເຈົ້າມາເປີດແທນ ແທນເຂົ້າ ເຂົ້າລາຄາ ໃຫ້ມີການໃຊ້ນ້ອຍ ຂໍໃຫ້ມີການສຶກສາ ໄປວ່າເຈົ້າ ໄດ້ການເຂົ້າມາ ເຈົ້າສ້າງມາວາງເອງນະ ເຮັດຕົງກໍຕໍ່ໄປ ແຕ່ນັ້ນວ່າເຈົ້າ ເຈົ້າຄ້າຂາຍ ເຈົ້າຕ້ານກຳບຸນໄດ້ເລີຍ ເພິ່ນກໍໄປ ເຈົ້າ ເບິ່ງໄດ້ກຳຄຳໜຶ່ງກໍເປັນນັ້ນ ເຈົ້າຂ້າໃຫ້ຄຳນາ ຄຳໃຫ້ຄວາມນາແຜ່ລະເລີກຕໍ່ໄປເປັນນັ້ນ ເຈົ້າກໍໄປແລ້ວ ອັນນີ້ກໍເປັນນັ້ນ ເມື່ອມີອາຍຸວັນໂນສຸຂັງພະລັງ ສາທຸລະເດີ ຍັງມາເດີ ຫາກິນ ຫາກິນລະເລີຍ ດີກັບເຮົາ ດີກັບເຮົາ ເອົາ ເຈົ້າປັນໜຶ່ງ ເຈົ້າສ້າງຄົກສ້າງໂຄງແລ້ວ ອັນນີ້ລະເລີຍ ຈັ່ງວ່າ ເຈົ້າຢູ່ດີມີແຮງ ເພິ່ນວ່າເປັນອັນນັ້ນ ເວລາຕໍ່ໄປເຈົ້າໄປເຮັດການນຳພັກນຳລັດ ເພິ່ນຮັບເຈົ້າສ້າງ ສ້າງງານປານນີ້ ເຈົ້າສ້າງຄຳນາ ຄຳໃຫ້ຄວາມແທ້ລະເນາະ ຕໍ່ໄປ ເພາະປັນເປັນອັນນັ້ນລະເລີຍ ເພິ່ນວ່າ ພັດທະນາ ນີ້ ມັນໄປເຈົ້າເງິນພັນໜຶ່ງ ເພາະວ່າ ມາເປັນຜູ້ເກັບແຖວຜູ້ມັນມີຢູ່ເດີ ທາງຜູ້ນີ້ເປັນທີ່ລ້ານ ຍາວເດ້ ມາບໍ່ໄດ້ໃຫ້ໄດ້ ໃຫ້ມັນຄືນ້ອງເດີ ບັດນີ້ເດີ ຫາໃຫ້ລາວແດ່ ໂດຍ ໂດຍ ຫາໃຫ້ລາວແດ່ ໃຫ້ມັນຄືນ້ອງແດ່ ອັນນີ້ກໍຍັງມີເດີ ນ້ອງເມຍ ນ້ອງເມຍ ເຮົາຍັງແກ່ໄປ ຮຽບຮ້ອຍ ທຳແລ້ວ ຖືວ່າຂັ້ນຕອນນີ້ເປັນຂັ້ນຕອນສຸດທ້າຍແລ້ວພີ່ນ້ອງເອີຍ ການຜູກຄໍຕໍ່ແຂນໃຫ້ເຈົ້າບ່າວເຈົ້າສາວ ຫຼັງຈາກນັ້ນກໍຈະອອກໄປສະຫະພາຂວັນ ສະຫະພາຂວັນແລ້ວກໍຈະອອກໄປຟ້ອນລຳວົງວ່າເດ້ ຮັບແຂກ ຖ່າຍຮູບຖ່າຍຫຍັງເປັນທີ່ລະນຶກ ແລ້ວກໍມ່ວນຊື່ນ ຟ້ອນລຳວົງຕາມປະເພນີ. ເດີ ເດີ ຍິ້ມເດີ. ຊື່ຫຍັງວ່າ ຊື່ຫຍັງວ່າ? ຊື່ຕຸນ. ຊື່ຕຸນ. ອໍ ເອົາ ຍິ້ມເດີນ້ອງຕຸນ. ສະບາຍດີ. ເອີຍ ສະບາຍດີ. ເມືອງນອງ ເຊໂປນ ພີ່ນ້ອງກັນ ມີແຕ່ຄົນສວຍໆ ງາມໆ ພີ່ນ້ອງກັນແດ່ ແລ້ວກໍເປັນໝູ່ກັນແດ່. ອໍ ພີ່ນ້ອງກັນ ໝູ່ກັນແດ່ເນາະ. ທັງໝູ່ທັງພີ່ນ້ອງ ພີ່ນ້ອງກັນກ່ອນແຫຼະ ມາແລ້ວເປັນໝູ່ກັນອີກ. ອໍ ທັງພີ່ນ້ອງທັງໝູ່ ຜູ້ໃຫຍ່ນະເປັນພີ່ນ້ອງກັນ ແຕ່ວ່າເຮົານີ້ເປັນໝູ່ກັນ. ໂອ້ ແຕ່ວ່າລຸ້ນດຽວກັນ. ເປັນຈັ່ງໃດ ຮອດຂັ້ນນີ້ຕື່ນເຕັ້ນດີຢູ່ບໍ່? ຕື່ນເຕັ້ນ ສອງຄົນ ຕື່ນເຕັ້ນດີໃຈເນາະ ໄດ້ພີ່ສະໃພ້ໃໝ່ເນາະ. ຂໍໃຫ້ຄ້ຳໃຫ້ຄູນ ໃຫ້ໂຊກໃຫ້ໝານ. ໂອ້ ສະບາຍດີ ນ້ອງດີຕົວະນີ້. ແມ່ນ ບໍ່ແມ່ນບໍ່? ນ້ອງຫຍັງ? ຈຳປາ. ໂອ້ ຈຳຊື່ຜິດເນາະ. ເປັນນ້ອງຂອງນ້ອງດາອີກ. ນ້ອງຂອງນ້ອງດາອີກບໍ່? ອໍ ໂດຍ ໂດຍ ສວຍ. ຮູ້ສຶກຈັ່ງໃດ ໄດ້ພີ່ສະໃພ້ໃໝ່? ຮູ້ສຶກດີໃຈ. ດີໃຈເນາະ. ໂດຍ. ອໍ ໄດ້ພີ່ສະໃພ້ໃໝ່ ດີໃຈ. ໂດຍ. ນີ້ ຕອນນີ້ກັບໜຸ່ມຫຼໍ່ເຮົານີ້ ໜຸ່ມໂສດຈາກຝັ່ງຂວາປະເທດໄທ. ໂດຍ ທາງຝັ່ງຂວາ ແມ່ນຄັບ ປະເທດໄທ. ດີໃຈຄັບ ເພາະວ່າໄດ້ມາງານແບບທີ່ວ່າເຮົາຮູ້ຈັກປະເພນີຂອງທາງນີ້ນະ. ໂດຍ ກໍຄືດີໃຈທີ່ໄດ້ເຫັນການແຕ່ງງານຂອງເປັນເຜົ່າມັງກອນກັບ ໂດຍ ໄທ. ອໍ ດີຄັບ ດີ ເຫັນແລ້ວດີໃຈ ດີໃຈ. ຂອບໃຈເຈົ້າພາບທີ່ໄດ້ເຊີນມາຄັບ. ໂດຍ ໂດຍ ດີໃຈຫຼາຍໆ. ດຽວຈະມ່ວນຊື່ນນຳກັນເນາະ. ມ່ວນ ມ່ວນ ມ່ວນ. ຕັ້ງຕຽມຄວາມພ້ອມຢູ່ ດຽວຈະອອກໄປຟ້ອນລຳວົງນຳກັນ. ນີ້ຄືບັນຍາກາດແຂກຄົນເນາະ ຜູ້ມີກຽດມາສົ່ງບັດເຊີນ ມາສະແດງຄວາມຍິນດີກັບເຈົ້າສາວເຈົ້າບ່າວ ໃນໂອກາດສ້າງຄອບຄົວໃໝ່. ຄົນກຳລັງມາ ຕອນນີ້ເວລາ 8 ໂມງປາຍ 9 ໂມງເຊົ້າແລ້ວ. ບັນຍາກາດເນາະ ກຳລັງຜູກແຂນບໍ່ທັນໄດ້ສຳເລັດຢູ່ທາງໃນ. ອັນນີ້ເຄື່ອງສຽງ ພາເບິ່ງເຄື່ອງສຽງພີ່ນ້ອງ. ໂອ້ ລຸ້ນຂອງແທ້ບໍ່ເນາະ. ໂອ້ ອັນນີ້ຈຸດຄຸມເຄື່ອງສຽງຂອງເພິ່ນອັນນີ້ ນີ້ກະມີແຕ່ໂຕເທບໆເບິດພີ່ນ້ອງເອີຍ. ລະດັບ ສະບາຍດີເດີ. ວົງດົນຕີຫຍັງນີ້? ຄຳລະ ຄຳລະ. ໂດຍ ຈຸດປະຈຳການບ້ານດົງນີ້ບໍ່? ບ້ານດົງ ແມ່ນ ບ້ານດົງໃຫຍ່. ໂອ້ ສຳນັກງານໃຫຍ່ບ້ານດົງສະຫວັນເຮົາເນາະ. ໂດຍ ໂດຍ ຂອບໃຈ ຂອບໃຈ. ໂອ້ ນີ້ຂອງເພິ່ນບໍ່ທຳມະດາ ມີແຕ່ຂອງແທ້ເບິດ. ຮະ? ໂອ້ ສະເພາະເຊໂປນເດີນສາຍໄປໄດ້ເບິດເນາະ. ຮັບທົ່ວເມືອງເຊໂປນ ວ່າຊັ້ນຊະ. ຕ່າງເມືອງກໍຮັບ ວ່າກັນທີຫຼັງເນາະ ໄກໆ. ໂດຍ ໂດຍ ຂອບໃຈ ຂອບໃຈ. ໂອ້ ໄປທີມງານເຮົາບັດນີ້ ນັ່ງຢູ່ພຸ້ນເນາະ. ຕົງໃດ ແລ້ວແຕ່ ໄປຫາຊຸມຂາຍເອກ. ແຂກຄົນກຳລັງມາຫຼາຍຄົນ. ຢູ່ໃສ ຢູ່ໃສ ທີມເຮົານີ້ກຳລັງຖ່າຍຮູບ. ຊ່າງພາບຜູ້ແທ້ຖ່າຍໃຫ້. ຢູ່ໃສ ເຫັນຢູ່ບັດຂ້ອຍ ທີ່ເພິ່ນລົງບັດ ຢູ່ນີ້ເນາະ. ຂໍອະນຸຍາດຈົກເດີ ບ່າວຮຽງເພິ່ນຝາກໄວ້ຢູ່ນີ້. ຈະມີຂອງໃຜແດ່ ຊອກຫາ. ລາວຂຽນໃສ່ວ່າລັດຄົນເດີນທາງ ຊອກອ້າຍແດ່. ເອົາ ທ່ານເອກເອົາໄປໃຫ້ ຍັງ ຍັງເຫຼີ? ອໍ ລາວບອກເອົາໄວ້ຢູ່ນີ້ແຫຼະ. ອັນນີ້ຊື່ຫຍັງນ້ອງ? ນ້ອງຊື່ຫຍັງ? ເອມมี่. ໂອ້ ເປັນຫຼານບໍ່ ຫຼືເປັນນ້ອງ? ເປັນນ້ອງ. ເປັນນ້ອງຂອງເຈົ້າສາວ ນ້ອງເອມมี่. ອໍ ອັນນີ້ເດ້ ເສື້ອຂາວຊື່ຫຍັງ? ລັດຄົນເດີນທາງ. ລັດ ລັດຄົນເດີນທາງ. ລັດ ລັດ ລໍລິງ. ໂອ້ ພຸ້ນ ສາວໆຮັບບັດເຊີນຂອງເຮົາ ມີແຕ່ຄົນໜ້າຮັກ ມີແຕ່ຄົນງາມໆ ໜ້າຮັກ ໜ້າຮັກ. ພີ່ເຮົາຄົນຫຼໍ່ໆນີ້ ຍັງໂສດເດ້ນີ້ ໂສດເດ້ນີ້ ອ້າຍເຮົານີ້. ສະບາຍດີເດີ ສະບາຍດີ ສະບາຍດີ. ປ້າ ເຕັມຊຸດເລີຍ ໃຜລາວກໍເນາະ ເທ່ໆ ສວຍໆເລີຍ. ດຽວໃຫ້ເບິ່ງໜ້າງານ ຂໍອະນຸຍາດ. ໂອ້ ໜ້າງານມັນຄັກໆ ສວຍໆເລີຍ ເທ່ໆເລີຍ. ເຫັນບໍ່? ເອົ້າ ເຈົ້າຫາຂອງເຈົ້າບໍ່? ເອົ້າ ຄົນຫຼໍ່ຕົວນີ້. ເຈົ້າຫາຂອງເຈົ້າບໍ່? ໂອ້ ຂ້ອຍກໍຫາຂອງຂ້ອຍໄດ້. ຂ້ອຍກໍ ຂ້ອຍຫາ ສະບາຍດີ ອ້າຍມັນເດີ ຫາໃຫ້ອ້າຍນຳເດີ. ອ້າຍມັນເດ້ ບໍ່ແມ່ນອ້າຍ ບໍ່ແມ່ນອ້າຍລັດ ອ້າຍເຜືອກເດ້. ເຜືອກກໍໄດ້. ອ້າຍມັນເດ້ ບໍ່ແມ່ນອ້າຍເຜືອກເດ້. ຖາມແດ່ ກິນເຂົ້າກັບຫຍັງຄືໜ້າຕາດີ ດຽວເອົາມາແບ່ງກັນຈັກໜ້ອຍໜຶ່ງນະ. ໂອ້ຍ ເຖົ້າແລ້ວເດ້ນີ້ນະ ຍັງ ເອົ້າ ເຖົ້າກໍຍັງຫຼໍ່ເນາະ. ເຊົາດີແລ້ວ. ບໍ່ໄດ້ຍິນບໍ່ ແຮ່ງເຖົ້າແຮ່ງຫຼໍ່ເຂົາວ່າ. ແມ່ນບໍ່? ແມ່ນແລ້ວເນາະ. ໂອ້ຍ ໄປກິນເຂົ້າໜຽວໜຶ້ງ ກິນເຂົ້າໜຽວໜຶ້ງ. ເອົາຮ້ອນໆ ຫຼືເຢັນໆ? ຮ້ອນໆນະ. ຮ້ອນໆເນາະ ຊິລອງເບິ່ງເດີຊັ້ນເດີ. ຮ້ອນໆ ແລ້ວຈື່ໄວ້ເດີອ້າຍເດີ. ໂອເຄ. ຕ້ອງ ບໍ່ເມົາຫວາ? ເອົາແບບຮ້ອນໆ ເອົາແບບປາກໂປ່ງເລີຍເນາະ. ຢ່າໄປກິນເຢັນເດ້ ກິນເຢັນບໍ່ຫຼໍ່ເດ້. ບໍ່ຫຼໍ່ ໂອເຄ ເອົາຕາມນັ້ນ ຕາມນັ້ນ. ຢອກໆ ຢອກ ຢອກຄັບ ບ່າວລັດຄົນເດີນທາງ. ໂດຍ ໂດຍ ຮັກສາສຸຂະພາບ. ເອົາຫາຊອກ ຈາກນັ້ນເຮົາ ນ້ອງຄົນນີ້ຊື່ຫຍັງວະ? ດຽວຂໍອະນຸຍາດ ບໍ່ ຄົນນີ້ຊື່ຫຍັງ? ຂໍອະນຸຍາດ. ສະບາຍດີ. ສະບາຍດີ ສະບາຍດີ. ຊື່ນຸ່ນ. ນຸ່ນ ນ້ອງນຸ່ນ. ໂອ້ ເປັນຫຍັງກັບເຈົ້າສາວເຈົ້າບ່າວ? ເປັນນ້ອງ. ເປັນນ້ອງ. ນ້ອງຜູ້ໃດ? ນ້ອງເຈົ້າສາວຫຼືເຈົ້າບ່າວ? ນ້ອງເຈົ້າສາວ. ນ້ອງເຈົ້າສາວເນາະ ນ້ອງນຸ່ນ. ໂອ້ ສວຍໆເລີຍ. ເອົາ ບັດງານແຕ່ງນ້ອງກັນ ເຊີນແດ່ເດີ ຝາກບອກວ່າຮຽງເຊີນແດ່. ນ້ອງເອມมี่ ສາວລາວເຊໂປນ. ນ້ອງເອມมี่ ທັກທາຍກ້ອງແດ່ ເອມมี่. ນຸ່ນ ເອມมี่. ໂອ້ຍ ເອີ້ນຊື່ຜິດ. ໂດຍ ສະບາຍດີ. ເພິ່ນກຳລັງຊອກ ເຫັນແລ້ວບໍ່? ຈັກໜ້ອຍເຮົາຈັ່ງຊິມາຫຍອດ ເຮົາກໍຊິໄດ້ນ້ຳຊາແມ່ນບໍ່? ແມ່ນບໍ່? ໂອ້ ນີ້ເບິ່ງ ຂໍເບິ່ງແດ່ອ້າຍ ຂໍເບິ່ງທາງໜ້າ. ດຽວຈັ່ງຊິມາຫຍອດຈັກໜ້ອຍກ່ອນ. ນີ້ເຫັນແລ້ວ ບັດເຊີນ ໄດ້ນ້ຳຊາໄປກ່ອນ. ໂດຍ ຂໍດູໜ້າປົກໜ່ອຍ. ວ້າວ ໂອ້ ພຸ້ນ ລັດຄົນເດີນທາງ ຍັງມີກຽດສະຫງ່າແລ້ວນະ ບໍ່ທຳມະດາ. ບ່າວມັງກອງກັບສາວຜູ້ໄທເດີພີ່ນ້ອງເດີ. ຮັກຕ່າງເມືອງ ລະຫວ່າງເມືອງນອງກັບເມືອງເຊໂປນ. ຕໍ່ໄປນີ້ຊິເປັນເມືອງຫຍັງເດ້ ຕໍ່ໄປນີ້ເນາະ? ນ້ອງເອມมี่ ນ້ອງນຸ່ນ ຊິເອົາຢູ່ໄກບໍ່? ເອົາຢູ່ຝັ່ງໄທ. ອ້າຍເຮົາຍັງໂສດເດີ ນີ້ ອ້າຍຄົນຫຼໍ່ຂອງເຮົາຄົນນີ້ຍັງໂສດເດ້ນີ້ ພ້ອມແຕ່ງພຸ້ນນະ. ໂສດພ້ອມແຕ່ງ ໂສດຄືກັນວະນີ້? ສາວບ້ານດົງ ສູງເທົ່າໃດນີ້? 165. ອໍ ໂຕ ນາງແບບ ນາງແບບບ້ານດົງເດ້ພີ່ນ້ອງ. ສວຍໆໆ ຜູ້ດູ ຫຸ່ນດີ ຫຸ່ນດີ. ຜິວພັນດີຂະໜາດ ບໍ່ໄດ້ດຳ. ສວຍແບບສາວແຂກ ເອີ້ນວ່າ ງາມແບບສາວແຂກ. ຄືວ່າວິດີໂອນີ້ນີ້ຈີບສາວໜ້າງານໂດຍສະເພາະເດ້ນີ້. ໄປໆ ບັດນີ້ ໄປນັ່ງເດີພີ່ນ້ອງເດີ. ດຽວ ຄັນວ່າງໆ ໄປນັ່ງນຳພວກອ້າຍເດີ ເດີ ວ່າງໆ. ນັ່ງໃສລະເຮົາ? ແລ້ວໄປນັ່ງໃກ້ກັບຫົວໜ້າເພິ່ນພຸ້ນແຫຼະ. ໂອ້ ສະບາຍດີ ສະຫວັດດີພີ່ເອກ. ອ້າວ ສະບາຍດີ. ໂອ້ ຄົນຫຼໍ່ໂຕນີ້. ຊິເມືອແລ້ວ ເພິ່ນຊິເມືອ. ຕົກລົງມາງານດອງ ຫຼືວ່າເປັນເຈົ້າບ່າວເດ້? ມາງານດອງ. ຫຼໍ່ກວ່າເຈົ້າບ່າວອີກ. ມັນບໍ່ມີຊຸດໃສ່ເດ້ພີ່. ບໍ່ ບໍ່ມີຊຸດໃສ່ກໍເລີຍໃສ່ໄປເລີຍ. ຫຼໍ່ກວ່າເຈົ້າບ່າວເລີຍ. ຈະເປັນ ປົກກະຕິກໍບໍ່ຄ່ອຍໄດ້ໃສ່ດອກ. ແມ່ນບໍ່? ແມ່ນແຫຼະ ປົກກະຕິຊຸດນີ້ຈະບໍ່ຄ່ອຍໄດ້ໃສ່ເດ້ພີ່ນ້ອງ. ກໍເລີຍບໍ່ມີຊຸດໃສ່ ກໍເອົ້າ ຈັບໃສ່ໄປເລີຍ. ໃຊ້ໂຕໃດພີ່? ໂຕໃດ? ໂຕນີ້ເນາະ. ພຸ້ນ ອໍ ດຽວທັກທາຍອ້າຍເຮົານີ້ ຄົນຫຼໍ່ເດ້ນີ້ ຄົນຫຼໍ່ ຄົນຫຼໍ່ ຄົນຫຼໍ່. ໂອ້ຍ ສະບາຍດີ. ນັ່ງໃສວະ? ແລ້ວໄປນັ່ງນຳຫົວໜ້າເຕີງເພິ່ນ. ໂອ້ ສະບາຍດີເດີ ມາທຸກຄົນເດີ ສະບາຍດີ ສະບາຍດີ. ໂອ້ ໄດ້ທີ່ມາແລ້ວບໍ່ນີ້? ຫາກໍລົງມື້ດຽວ ໄດ້ທີ່ແລ້ວ ມື້ດຽວບໍ່? ກໍສອງມື້ຊ່ຳໄດ້ເນາະ. ໂອ້ ມື້ດຽວ. ແມ່ນໆໆ ໄດ້ຕິດຕາມຢູ່ ເຄີຍເຫັນຕິດຕາມ. ເອົາ ໄປແລ້ວບໍ່ອ້າຍ? ໄປແລ້ວ ຂີ່ມໍໄຊເລີຍເຫຣອ? ຄົນດີຄັບ ໄປທ່າແຂກ ໄປທ່າແຂກອີກບັດນີ້. ໂອ້ ແນ່ນອນ ແນ່ນອນເນາະ ສົມຊື່ຄົນເດີນທາງເນາະ. ມີແຕ່ໄປເລື້ອຍໆ ຢູ່ກ່ອນ 11 12 ໂມງ ຢາກໄປກໍບໍ່ ມັນບໍ່ທັນເດ້. ບໍ່ທັນບໍ່? ຜູ້ສາວຊິໄປປະບໍ່? ຢ້ານຄົນດຽວ ຢ່າງລົວ ຢ່າງຟັງ ຢ່າງ ໂອ້ຍ ຄົນຫຼໍ່ມາແລ້ວ ນັກຮ້ອງປະຈຳ. ຊອມເອງ. ໂອ້ ຈຸດນີ້ຈຸດຖ່າຍຮູບເພິ່ນນີ້. ເອີ ສວຍໆເລີຍ. ດາໄປຖາມເບິ່ງຮຽງໂລດ ບັດເຊີນລູກໂຮມມາ ລໍໄປເນາະ. ນ້ອງດາວໂອເຄບໍ່ ແຂນເສື້ອ ໄດ້ບໍ່? ບໍ່ ຢ້ານວ່າອັນນັ້ນ ບໍ່ມັກແບບນັ້ນຫວາ. ເອີ ແຕ່ວ່າອ້າຍວ່າໂອເຄແລ້ວສ່ຳນັ້ນ ໄດ້ເລື່ອງແລ້ວ ສວຍແລ້ວ. ໜຶ່ງ ສອງ ຍິ້ມເດີ. ອໍ ໂຕ ສາວເມືອງນອງເຊໂປນເຮົາກໍໄດ້ນີ້. ສາວເມືອງນອງເບິດ ສາວເມືອງນອງເບິດເນາະ. ບາງຄົນກໍມາເປັນສາວເຊໂປນແລ້ວເດ້. ເອີ ໂດຍສະເພາະເສື້ອສີຟ້ານີ້ ເປັນສາວເຊໂປນແລ້ວ. ສວຍໆ ໂອເຄ ສະບາຍດີ. ຈະສົ່ງບັດແລ້ວເດ້ບັດນີ້. ເອົາໃສ່ຕູ້ໄດ້ບັດນີ້. ນີ້ ຕົວນີ້ຮັບເນາະ. ວ້າວ ເອົາຕາກ້ອງນຳບໍ່? ເອົາບໍ່ຕາກ້ອງ? ຍອມ ຈອກດຽວກໍໄດ້ຕິ? ສົມມຸດວ່າຈະກິນສອງຈອກກໍໄດ້ບໍ່? ໄດ້ຄືກັນເນາະ. ຈອກດຽວກໍພໍແລ້ວ. ອັນນີ້ນ້ຳປະເພນີເດີພີ່ນ້ອງເດີ ນີ້ເດີ ປະເພນີ. ໂອ້ ໃຈ ຂອບໃຈ. ຜູ້ສາວເຮັດໃດກໍແຊບໜ້ອຍເນາະ. ໃຈເດີ. ມາ ມາກິນເຂົ້ານຳກັນບັດນີ້ທຸກຄົນເອີຍ. ຈະມີອາຫານປະເພດນີ້ ຈະມີນ້ອງຫຍັງວະ ລືມເລີຍ ນ້ອງນາງ ນ້ອງດາ ນ້ອງ ເພິ່ນກໍຢູ່ບ້ານ ຕຸ້ນ ບ້ານນາໂພ ເພິ່ນ ຕຸ້ນເນາະ ແລ້ວກໍບ່າວຫຍັງວະ ບ່າວພານ ແລ້ວກໍດີ ຄົບທີມເລີຍດິ ຄົບທີມ ຄົບທີມ. ເຕັມທີ່ເດີ ໄອ້ເຕີງເດີ ມື້ນີ້ເດີ ເຕັມທີ່ເດີ ບອກໂກຍເດີ ເຕັມທີ່ເດີລູກພີ່. ຄັບຜົມ. ໃຫ້ມັນໝານເດີເຈົ້າດິ. ເອົາຜູ້ສາວມາໃຫ້. ມາເປັນເຂີຍ ມາເປັນເຂີຍເຊໂປນກໍໄດ້ ເຂີຍເມືອງນອງກໍໄດ້. ເອົາ ຜູ້ໃດລະ ມາ ມາ ກິນເຂົ້ານຳກັນທຸກຄົນ. ຈະມີອາຫານລາວໆນີ້ ລາບສູດລາວ ແລ້ວກໍມີຕົ້ມ ມີຕົ້ມ ມີຍຳ ມີເຂົ້າປຸ້ນ ອັນນີ້ຂະໜົມຈີນ ຈະມີເຄື່ອງດື່ມປະເພດຕ່າງໆນີ້ແຫຼະ. ນີ້ຄືປະເພນີງານແຕ່ງຂອງຄົນລາວ ຫຼືວ່າຊາວເຜົ່າບາງກອງ ແລ້ວກະຄົນເຜົ່າຜູ້ໄທ. ຄົນຫຼໍ່ເດ້. ໂອ້ ສະບາຍດີເນາະ ບ່າວລັດ ສະບາຍດີເນາະ. ໂອ້ຍ ຢ່າຈູ້ຫຼາຍ. ເອົາຕາມອີກ. ທຸກຄົນ ໂອ້ ນີ້ຊອງ ມາຄົນຫຼໍ່ຈາກມຸກດາຫານ. ອັນນີ້ກໍ ເອົາ ພັນເຕີງຄົນໂກ້ ສຸດຍອດບ້ານທ່າ. ເຂົ້າປ່າໄປວ່າ ບັນຍາກາດ ແຂກເຕັມເລີຍ. ມາຕາມອີກ ນ້ອງຕີຄົນສວຍ ສາວໂສດເດ້ນີ້ ສາວໂສດເຊໂປນ. ນ້ອງສາວບ່າວລາເອກ ເຮີ້ຍ ນ້ອງສາວເຈົ້າງາມເນາະ. ອໍ ບ່າວລັດຈະບໍ່ຈື່. ນ້ອງຕີໝົດເດີ ໝົດເດີ. ເຈົ້າພາບທັງສອງເກົ້າສອງຝ່າຍ ແລ້ວກໍພ້ອມດ້ວຍທັງຄູ່ສົມລົດໃໝ່. ໄດ້ຈອມ ຈອມໝົດ ຜູ້ຊາຍຄົນຫຼໍ່ ຄົນຫຼໍ່ໄດ້ໂສດກັນໃນນີ້ກໍໄດ້. ໂສດໄດ້ບໍ່? ບໍ່ ອີ່ຫຼີ ຮະ? ໂສດໄດ້ບໍ່ນີ້? ໂສດຄືກັນ. ຜູ້ສາວຂໍຫຼາຍເດ້ນີ້ ຜູ້ສາວຊິຂໍຫຼາຍ. ໂສດຄືກັນ. ເຈົ້າວ່າໂສດ ວ່າໂສດ ແນມເບິ່ງນີ້. ເປັນແມ່ ເປັນປ້າ ເປັນລຸງ ເປັນອາວ ເປັນອາ ໄດ້ຈັດພິທີງານແຕ່ງໃຫ້ລູກຫຼານຂອງພວກຂ້າພະເຈົ້າຂຶ້ນຢ່າງສົມກຽດ. ແລະອີກເທື່ອໜຶ່ງ ຂ້າພະເຈົ້າໃນນາມເຈົ້າພາບທັງສອງກ້ຳສອງຝ່າຍ ທີ່ວ່າໄດ້ເຊີນເອົາບັນດາທ່ານແຂກ ທ່ານຍິງທ່ານຊາຍ ມາຈາກໃກ້ ມາຈາກໄກ ມາຈາກຕ່າງເມືອງ ຕ່າງແຂວງ ຕ່າງປະເທດ ທີ່ມາຮ່ວມເປັນສັກຂີພະຍານໃນມື້ນີ້ ຂໍເຊີນຊວນບັນດາທ່ານຮັບປະທານອາຫານ ແລະກະດື່ມ. ເມື່ອທ່ານທັງສອງໝາຍປອງເປັນຄູ່ກັນແລ້ວ ຫວັງເປັນຜົວທິບເມຍແກ້ວ ແນ່ແລ້ວພົບຄວາມສຸກສັນ ຫວັງມອບຊີວິດຈິດໃຈໄວ້ອົກດຽວກັນ. ຊ່ອຍກັນຊອກຊ່ອຍກັນຫາ ພະຍາຍາມສ້າງຄອບຄົວ ທັງເຈົ້າບ່າວ ແລະກະເຈົ້າສາວ. ຂໍສຽງຕົບມືໃຫ້ທັງເຈົ້າບ່າວເຈົ້າສາວ ເປີດລຳໂພງເຂົ້າປະທານມາເລີຍເດີ. ເຈົ້າ ເຈົ້າ ເຈົ້າບ່າວເຈົ້າສາວ ຢ່າຟ້າວໄປ ຢ່າຟ້າວໄປ ມາຫາຜູ້ຂ້າກ່ອນຄຳໜຶ່ງ. ຍັງຕິດໜີ້ຢູ່ ເວົ້າກັນແຕ່ມື້ນັ້ນເດ້. ຜູ້ໃດໄດ້ຢາກເຫັນເຈົ້າບ່າວເຈົ້າສາວຫອມແກ້ມ ຊີ້ມືຂຶ້ນ. ຕິດໜີ້ເດ້. ເອົາເຈົ້າບ່າວກັນ ເຈົ້າບ່າວກ່ອນ ເຈົ້າບ່າວກ່ອນ ເຈົ້າບ່າວກ່ອນ. ຄິດວ່າເອົາມືຄີບອດຫອມແກ້ມນັກຮ້ອງ ບໍ່ແມ່ນບໍ່? ເອົາເຈົ້າບ່າວຫອມແກ້ມເຈົ້າສາວກ່ອນເນາະ ນັບ ໜຶ່ງ ສອງ ສາມ. ເຊື່ອ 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 ເຊື່ອ. ບໍ່ໄດ້ເດ້ເນາະ ມີແຕ່ຜົວຫອມເມຍ ຕ້ອງເອົາເມຍຫອມຜົວບາດນີ້. ຢືມເກີບມາໃສ່ເດີ ສາຍສະໝອນເດີ ຢ້ານບໍ່ເຖິງ. ໜຶ່ງ ສອງ ສາມ. ບັນດາທ່ານເຫັນແຕ່ມື້ນີ້ ໃນມື້ຕໍ່ໄປບໍ່ເຫັນແລ້ວ ສະເບິດເນາະ. ຄອບຄົວທັງອີ່ລຸງນ້ອຍ ຫຼືວ່າທັງ ສະບາຍດີ ມາແລ້ວເດ້ນີ້. ອ້າຍຊື່ບ່າວລັດ ນ້ອງຊື່ຫຍັງ? ແມ່ເຖົ້າ ໝວຍ ທອງສະໝຸດ ແມ່ເຖົ້າຈັນສຸກ ສົມຊື່ໝວຍເລີຍເນາະ. ເຈົ້າ ໜ້າຮັກຄັກເລີຍພີ່ນ້ອງ. ເຈົ້າ ມາແລ້ວ ນີ້ ສາວຮັບແຂກຮັບເຊີນເນາະ. ເອົາຈັກຈອກແລ້ວບໍ່ນີ້? ເອົາແລ້ວ. ເອົາແລ້ວເນາະ ຢ່າລືມມ່ວນນຳກັນເດີ ຈັກໜ່ອຍເດີ ຄອບຄົວທ່ານພັນໂທ ຄັນວ່າງໆ ກໍນັ່ງນຳແດ່ ເຫງົາເດ້ ພວກອ້າຍມາສາມສີ່ຄົນເຫງົາ ບໍ່ມີມືອ່ອນໄປຍິນ ເຂົ້າສູ່ ນ້ອງໝວຍ ເວທີລຳວົງສາມັກຄີ ເພື່ອເປັນລຳວົງຮອບທີໜຶ່ງເນາະ. ເຈົ້າ ເຈົ້າ ຂໍອະນຸຍາດຮຽນເຊີນ ຮຽນເຊີນ ຍິ້ມໂຊແກ້ວ ທັງແມ່ເຖົ້າໃຫຍ່ ທັງພໍ່ເຖົ້າໃຫຍ່ເດີ ມາຈາກຈິດຈາກໃຈ ທາງທີມງານຂອງພວກເຮົາຊິຝາກຕ້ອນກັນໃຫ້ປະມານສອງຜົນງານຊ້ອນ ເອົາເບິດ ສີແຊບໆ ສີນົວໆ ມື້ນີ້ທັງເຈົ້າພາບທັງສອງຄຳສອງຝ່າຍພວກເຮົາ ຫຼືວ່າຢູ່ໃນສະຖານທີ່ແຫ່ງນີ້ ເປັນສະຖານທີ່ທີ່ວ່າ ໂອເຄ ຂອບໃຈຫຼາຍໆ. ທັງແຂກ